ໄດ້ຂ່າມາແຕ່ໃສພໍ່ເຖົ້າ? ຂ່າປ່າບໍ? ໂອ້ ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ເອົາຫຍັງມາໃຫ້ແມ່ເຖົ້າ? ໝາກຢາງ. ເອົາໝາກຢາງມາໃຫ້ແມ່ເຖົ້າ ເອົາໄດ້ໝາກຢາງ. ແມ່ເຖົ້າເພິ່ນປູກຂ່າ. ໄດ້ຈັກຖ້ຽວມື້ນີ້ ໄປຫາເພິ່ນ? ໄດ້ຖ້ຽວໜຶ່ງ ແລ້ວກໍໄປເອົາຢູ່ນັ້ນ ຫາກະມາ ໄດ້ໄປເອົາໃຫ້ແມ່ເຖົ້າຢູ່ພຸ້ນ ໄດ້ຫາກະມາ. ອໍ ໄປເອົາໃຫ້ແມ່ເຖົ້າຄຳບໍ? ເອົາແມ່ເຖົ້າຄຳເພິ່ນບໍ່ຢູ່ດອກ ເພິ່ນນອນຫັ້ນນະ. ແລ້ວກໍໄປເອົາຢູ່ດົງນີ້ກໍໄດ້ລົດໜຶ່ງ ແລ້ວກໍໄປເອົາຢູ່ພຸ້ນໄດ້ລົດໜຶ່ງ ເອົາໃຫ້ເພິ່ນ. ເອີ ຫຼາຍຂຸມເຕີບໄດ້ເນາະ. ສີ່ຂຸມ ຫ້າຂຸມ ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ຫັ້ນແຫຼະ. ມັນຢາກໄດ້ຂ່າໃຫຍ່. ຂ່ານ້ອຍລະແຊບ. ເອົາມາແຕ່ບ້ານ. ຂ່ານ້ອຍລະແຊບ. ຂ່ານ້ອຍ ແຊບໄດ້ ຫົວ ແຊບ ນັ້ນກໍແຊບໄດ້. ເຜົາຕຳແຈ່ວກໍແຊບ. ແລ້ວກໍໜໍ່ມັນກໍແຊບ. ຂ່ານ້ອຍນະ. ປູກໄກ່ກໍໄດ້ຊັ້ນນະ. ລະວັງຢຽບມັນນະເດີ ມັນຍັງໃນຍັງຂຶ້ນເລີຍ. ໂອ້ຍ ຫຍ້າ ບໍ່ເວົ້າລະຫຍ້າ ຊັ້ນຊິເສຍ ບັດຄ່ອຍມາ. ມື້ໃດຊິເມືອບ້ານ? ເອົາຂີ້ດິນມາດຽວໃຫ້ໂລດແລ້ວ. ກວດຊານແລ້ວ. ອໍ ພໍດີແລ້ວ ເຈົ້າກໍຢູ່ເຮືອນນະເຈົ້າ. ພໍດີ. ອັດໄວ້ກ່ອນ. ນີ້ໆ ເຮັດຕຳແຈ່ວໜໍ່ໄມ້. ເອີ ຄັກ. ຊິແກງຍາມໃດ? ຫວານຕຸຕານ້ອຍ. ເຈົ້າກໍໄດ້ໜໍ່ໄມ້ມາ. ເດ້ ໃນໝໍ້ລາວຫາ. ເຈົ້າຫາມື້ວານນີ້ບໍ່? ບໍ່ ໄປຫານັ້ນລະຫາ. ແພ້ໝາກໝີ່ມາໃຫ້. ມາແຕ່ຕ່າງປະເທດ. ເອີ ໝາກໝີ່ມາແຕ່ ແມ່ຕິດຕ່າງປະເທດພັກ ຢູ່ຕ່າງປະເທດມັນກໍຊິຮອດ. ເອົາໃນມັນໄດ້ປູກໄວ້. ເອີ ໃນມັນນະ ເອີ ບິກ້າໄວ້. ເອີ ໃຫ້ຕາອັນເອົາໃນມັນ. ເອີ ສວນນ້ຳມັນ. ນີ້ດີ ຍັງເພິ່ນວ່າບໍ່ເຫັນແມ່ເຖົ້າ ພໍ່ເຖົ້າກໍເຫິງລະຂຶ້ນຮອດ. ເອີ ໃນມັນໄວ້ໄດ້. ເພິ່ນມາຖ່າຍຮູບ ກ້າໄວ້ແຫຼະ ກ້າໃສ່ຂີ້ດິນໄວ້ນີ້ ກ້າໃສ່ຂີ້ດິນໄວ້ກໍໄດ້ ຄືເຂົາກ້າກາເຟ. ໝາໂຕນີ້ນີ້ ໝາໂຕນີ້ຫາຄຸບຂຽດແລ້ວມັນຄຸບແລ່ນເລີຍນີ້. ບໍ່? ຄຸບໄລ່ນຳ. ເຈົ້າວ່າຝົນຊິຕົກອີກບໍ່ຈັກເນາະ. ຈັກເອົາເນາະ. ບ່ອນອື່ນຄືວ່າອຶ່ງຫຼາຍແທ້ໆເນາະ ແຖວເຮົາເພິ່ນຫາຍາກ. ມັນມີຫຼາຍ ມັນມີຫຼາຍ. ມີຫຼາຍ. ໂອ້ຍ ຢາງມັນໜຽວອີ່ຫຼີ ຢາງມັນເນາະ. ນ້ຳໝາກຢາງ. ຕົກນີ້ກໍ ເຮົາບໍ່ໄດ້ຫົດເຈົ້າ ຕົກ. ໂອ້ຍ ບໍ່ຫົດດອກ ມັນຊຸ່ມແຫຼະ ດິນມັນກໍຊຸ່ມແຫຼະ. ເຮົາຍັງຊິຍ້າຍອັນຫົວດິນໄທໃຫ້ລຽບແຄມໜອງ. ໂອ້ຍ ເຮົາຢາກຈະໂງ່ເລີຍໄປ ເຮົາເປັນໄລ ໂອ້. ເຮົາຢາກໄດ້ອັນໄມ້ສັງໄພຫັ້ນນະ. ໄປຂຸດຫ້ອງນ້ຳເຂົາພໍດີແລ້ວສອງມື້ ກໍເລີຍມາ ໄປຂາຍເຄື່ອງອີກມື້ອື່ນ ຂາຍເຄື່ອງກັບຫວຽດຄືເກົ່າ. ໂອ້ ໄປຫາຟືນ ມື້ນີ້ບໍ່ໄດ້ຄວັດຖ່ານເນາະ. ໃຊ່ ສີ່ຫ້າ ສອງສາມມື້ຫົດເປັນກໍໄດ້. ເອີ ມັນນະຊຸ່ມ ມັນຊຸ່ມຢູ່ ຝົນຕົກໃສ່. ຄັນເຮົາມີ ແບບນີ້ໜ່ວຍໃຫຍ່ກວ່ານີ້. ບໍ່? ຄືໃຫຍ່ກວ່ານີ້ກໍມີ. ເອີ ແບບນີ້ໜ່ວຍໃຫຍ່. ໝາກຢາງ ອັນນີ້ກໍຜັກຂະ ໃບ ເຖົ້າເກັບຜັກຂ່າ. ເອົາໃນມັນປູກໄວ້ ຂຸດຂຸມປູກໄວ້ໂລດ ຝັງລົງດິນນະ. ໝາກໝີ່ອັນ ກະໝາກໝີ່ໂຕເຮົາຊື້ຫາປີໜຶ່ງນີ້ມັນຍັງບໍ່ຫວານ. ອໍ ຂອງແມ່ເຖົ້າ ຂອງ ເຮົາຕ້ອງຫາໃສ່ອັນ ແລ້ວປີທີສອງກໍຄ່ອຍຫວານໄປເທື່ອລະໜ້ອຍ ເທື່ອລະໜ້ອຍ ປີທີສາມນີ້ກໍຫວານເລີຍ. ເອີ ມີບໍ່? ມີແມ່ເຮົາ ມີທຳອິດນີ້ບໍ່ຫວານຊື່ໆຢູ່. ປານນີ້ແຫຼະ ພໍ່ເຖົ້າກໍເຖົ້າ ຖ້າແດດແຮງນະ ມັນນ້ຳນ້ອຍລົງແລ້ວ ອ້າວ ຕົກ ຖ້າແດດ ເອີ ຖ່ານນະ ເອີ ຕາມທີ່ມັນເປະໝົດ. ໂອ້ ແມ່ຕິກເນາະ ຝາກມາໃຫ້ພໍ່ເຖົ້າ ຊີມເບິ່ງດູ ຊີມເບິ່ງດູ. ບໍ່ມັນໜາ ຊື້ກະສອບມາເລີຍບໍ່? ບໍ່. ເອີ ແລ້ວຖ່ານນີ້ເຈົ້າກໍເມືອແລ້ວເນາະ ຝົນຕົກເນາະ. ເອີ ຝົນຕົກ ເມືອໄຖໄຮ່ໄຖນາແລ້ວແມ່ນບໍ່? ເອີ ໄຖນາກ່ອນແລ້ວ ດຳນາແລ້ວກໍບໍ່ເຫິງເນາະ. ເມືອໄຖຫຸດຫັ້ນໃດ. ເໝືອນເປັນເດືອນພຸ້ນບໍ່ຈັກ. ເອີ ເປັນເດືອນໄປແລ້ວ ເດືອນ 8 ນະ ເດືອນ 8 ກໍແລ້ວລະ ເອົາມາແລ້ວ. ແລ້ວຈັ່ງໃດເຫັດປວກອອກເລີຍເດືອນໜ້ານີ້. ເດືອນນີ້ ເດືອນນີ້ນະ ເອົາມາຮອດເດືອນກໍບໍ່ແລ້ວ. ໂອ້ ໄດ້ເງິນທີ່ວ່າຈ້າງໄວ້ເດ້ ມັນ ມັນຈ້າງເຂົາໄຖເຮົາໄວ້ຢູ່. ເຈົ້າໄຖເອງບໍ່? ບໍ່ແລ້ວ ຈ້າງເອົາ ຈ້າງເຂົານະ ໄຖພາດແລ້ວກໍດຳເອົາເອງມັນນະ ລູກກາ ສອງເທົ່ານັ້ນ ລູກກາແລ້ວກໍດຳ ໄດ້ມື້ສາມໄດ້ ສາມໄຮ່ໄດ້ ມື້ສອງ ມື້ສາມ ມື້ສອງເດ້ ໜ້າໄປພາດໄວ້ຫ້າຫົກມື້ ເຈັດມື້ຍັງດຳໄດ້ ມັນເຫັນໄດ້ຄັກ. ມັນບໍ່ແຂງປານໃດ. ໃຊ່ ຄັນໃຊ່ນັ້ນບໍ່ໄດ້. ໂອ້ ໜ້າດິນດ່າງເນາະ. ເອີ ໄດ້ເລີຍ ຂະໜາດບໍ່ມີຂາດ ບໍ່ຂາດ ມັນບໍ່ມີ ບໍ່ຂາດຂະໜາດ. ໂອ້ ມັນມີໃຊ່ນີ້ ມີໃຊ່ນີ້ຂາດ ຕຳໄປພ້ອມເດ້ ໄດ້ ຢູ່ໃກ້ ຢາກໄປດຳຊອຍຢູ່ ມັນຢູ່ໄກ ຢູ່ໄກອີ່ຫຼີ. ມື້ໜຶ່ງລູກຄ້າແລ້ວ ມື້ສອງດຳ ມື້ໜຶ່ງລູກຄ້າ ມື້ສອງດຳ. ເອີ ຖ້າມີຄົນລົກກ້າໃຫ້ດຳເລີຍເນາະ. ລົກມື້ໜຶ່ງ ດຳມື້ໜຶ່ງ ມັດໜຶ່ງ 5000 ພຸ້ນໃດ໋. ຢູ່ພຸ້ນນັ້ນໃດ໋. ເອີ ຈ້າງນີ້ມັດໜຶ່ງ 5000 10 ມັດກໍ 50 ແລ້ວ 20 ມັດກໍແສນນະ. ໃຫ້ແມ່ນ້ອງໂຕໂນ່ເຮັດໝົກໜໍ່ໄມ້ໃຫ້ແມ່ເຖົ້າ. ໃຫ້ເຫຼືອຊອກ ແມ່ງອັນຈຸນເຈ. ເອີ ເກັບເຈົ້າ ເຈົ້າແດດມັນແຫ້ງ. ເອີ ໂຄກພຸ້ນ ໂຄກຄືຕົວອອກລອກເດ້. ເມົານີ້ບໍ່ ຈັງໄດ້ສອງບໍ່ ມາກິນໄດ້ ຈະມາກິນ ຈະມາກິນ ຂ້ອຍກໍປົວຊະ. ເຮັດຫຍັງແມ່ນ້ອງໂຕໂນ່? ຊິຕຳມັນໜໍ່ໄມ້ໝົກໃຫ້ແມ່ເຖົ້າ ໝົກໜໍ່ໄມ້ໃຫ້ແມ່ເຖົ້າ. ຕຳໝົກກັບຜັກກະເທີມ. ໃສ່ຫຼາຍບໍ່? ເອົາ ເຈົ້າກະເອົາແລ້ວ ເຈົ້າຊິໝົກບໍ່? ຫຼືວ່າເຈົ້າຈະແກງ? ໝົກຕິ ລາວຊິໝົກເອົາ. ເອີ ໝົກເຄິ່ງໜຶ່ງ ແກງເຄິ່ງໜຶ່ງ. ໝົກ ອັນນີ້ຜັກຂະແຍງຫາວເດີ. ເອີ ແມ່ເຖົ້າເກັບໄວ້ແຕ່ປີກາຍນີ້ບໍ່? ຊິຫຍັງ ຍັງໃສ່ຜັກອີ່ຕູ່ຫະ? ຜັກອີ່ຕູ່ ໝົກໃສ່ຜັກອີ່ຕູ່ເດ້. ນີ້ ໝົກໃສ່ຜັກອີ່ຕູ່ນີ້ແຊບ. ເອີ ໃສ່ ໃສ່ ໃສ່ຜັກອີ່ຕູ່ ໃສ່ແລ້ວກໍລະ ຜັກ ແລ້ວມັກມີຜັກນີ້ ໂພນ ເອີ ໄປນະຄັນຍາ ຢູ່ແນງຊັ້ນໃນມືຊັ້ນໃນ ພໍດີແຊບເນາະ ພໍດີແຊບ. ໂອ້ຍ ນ້ອງທ້ອງ ຈະຢາກເຂົ້າປະຈັກ ທ້ອງ ທ້ອງຮ້ອງ. ໂອ້ ແມ່ເຖົ້າເພິ່ນເມືອແລ້ວເນາະ. ເມືອເຊົ້ານີ້ເດ້ ຍ່າງເມື່ອຍ ຍ່າງເມື່ອຍ ຕາກະບາບລາວເນາະ. ບໍ່ມີໃຜມາສົ່ງ ບໍ່ມີກໍນອນພີ້ ເຖົ້າເລີຍ. ຢູ່ພີ້ເພິ່ນຄືວ່າມ່ວນຊື່ນເນາະ ມາຢູ່ພີ້ເພິ່ນເນາະ. ເອີ ຄືວ່າເພິ່ນຊື່ນ ກິນຫຍັງກໍແຊບ ເອີ້ນກິນຫຍັງຄືວ່າກິນເຂົ້າກໍແຊບ. ເອີ ເພິ່ນກໍຫງອຍອີກແລ້ວ. ເຈົ້າມີແຕ່ແຂກເນາະ ມີແຕ່ຜູ້ອື່ນເນາະ. ໂອ້ຍ ຄວັນເດ້ ຄືວ່າບໍ່ໄດ້ເມືອ ຄັນວ່າລະເມືອເບິ່ງ. ມື້ນີ້ເມນູໝົກໜໍ່ໄມ້. ແມ່ເຖົ້າຊິແກງນຳ ຈັກທຸນຈັກແນວກິນເນາະ. ໄດ້ກິນ. ໂອ້ຍ ໂອ້ຍ ເປີດແຮງ ຖ້າວ່າໝົກເອົາເດີ. ເອີ ເພິ່ນບໍ່ມີແຂ້ວ ຢາກຕຳກິນອ່ອນແຂ້ວລາວລະ. ພໍ່ເຖົ້າກັບພໍ່ເຖົ້າລາວບໍ່ມີແຂ້ວ. ຈີກອັນອອກມັນຈະເປັນກ້າງ ບໍ່? ຄັນບໍ່ຈີກອັນອອກມັນກໍເປັນກ້າງພໍດີພໍດີ. ແລ້ວຈະຕຳມາແລ້ວນີ້. ຕຳ ຕຳໃສ່ກັບເຂົ້າເປືອກ ແລ້ວກໍຕຳໜໍ່ໄມ້ ໃສ່ແປ້ງນົວ ແປ້ງນົວ ໃສ່ປາແດກ ໃສ່ຫຍັງ ແລ້ວກໍ ຄັນແຊບຄັກ. ຕາຍເດ້ ແມ່ນຫຍັງ ແມ່ນຂີ້ມັນຄາຍຊ່ຳນີ້ໄປພຸ້ນ ລົງສະຈະ ໃສ່ຈັກໜ່ວຍໝາກເຜັດ? ຍັງບໍ່ໄດ້ໃສ່. ຕຳກະເບືອແຫຼກກ່ອນບໍ່? ພໍ່ເຖົ້າລາວກໍມັກກິນເຜັດ ແຕ່ກໍເຜັດທຳມະດາ. ເຜັດກໍຢ່າລາວ. ລາວບໍ່ ໃສ່ໜ່ວຍໜຶ່ງສອງໜ່ວຍກໍພໍ ສ່ຳລາວກິນໄດ້ຫັ້ນລະ. ກິນຫຍັງກໍຍາກແຫຼະ ເຖົ້າແລ້ວບໍ່ມີແຂ້ວ. ມາຕົ້ມເຂົ້າປຽກເຂົ້າ ເພິ່ນວ່າກິນຫຼາຍເນາະ. ລາວສົດຫຼາຍເດ້ ຕົ້ມເຂົ້າປຽກເຂົ້າ. ແຂ້ວບໍ່ມີ. ຂ້ອຍມາແຕ່ພຸ້ນກ່ອນເດີຊັ້ນເນາະ. ແຂ້ວບໍ່ມີ. ເຮີ້ຍ. ເຫັນບໍ່ແມ່ເຖົ້າໄດ້ຫຍ້ຳກໍແບບ ກໍແບບ ກໍແບບ. ທາງກະຕ່າຍຈົນເຖົ້າຫຍ້ຳໄວ ຄືຫຍ້ຳຊ້າກໍຄືໄວແມ່ເຖົ້າ. ບໍ່ມີແຂ້ວກໍເປັນແບບນັ້ນເນາະ ກໍແບບ ກໍແບບຫຍ້ຳ. ໂອ້ຍ ແບບແຊບເດ້ ບໍ່ມີແຂ້ວນະ ກິນແລ້ວກໍບໍ່ກິນເດ້. ຄົກເດີຄົກ ເອົາມາແຕ່ເຮືອນ ແມ່ເຖົ້າ ຄົກແມ່ເຖົ້າແຕກ ເອົາໄວ້ໃຫ້ແມ່ເຖົ້າໃຊ້ໂລດ. ເອົາມາໃຫ້ແມ່ເຖົ້າໃຊ້. ບໍ່ໄດ້ ເຮົາບໍ່ໄດ້ຢູ່ເຮືອນ ຍັງບໍ່ໄດ້ເຮັດ. ບໍ່ຄ່ອຍໄດ້ຢູ່. ມີຫຍັງກໍກິນນຳກັນ ກິນສ່ຳລູກສ່ຳຫຼານ. ຕຳທາງກາງ ຢ່າຕຳຂອບ. ຕຳຂອບແລ້ວມັນແຕກ. ກະແລັກ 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 ຂ້ອຍວ່າແມ່ນຫຍັງກໍຄືສຽງແປກໆແທ້ ກະແລັກ ກະແລັກ ຈົນວ່າເຂົາລວງ ຍໍຂຶ້ນຄຸຍາວ. ກໍຊິຫໍ່ໃບຕອງຫຍັງກ່ອນນະ ໃບຕອງລຽງ. ນີ້ນະ ໃບຕອງອັນນີ້ນະ. ຕອງລຽງບໍ? ໃບຕອງ ໃບມະອຶ ໃບມະອຶ ຫໍ່ໃສ່ນະ. ນີ້ໃບຕອງກໍມີ. ຫໍ່ໃສ່ໃບມະອຶນີ້ແຫຼະລາວອະ. ໃບຕອງກໍມີໃນເຮືອນນະ ໄປເອົາ. ຄືບໍ່ໃບຕອງອັນນີ້? ເອົາໃບຕອງກໍໄດ້. ເອົາໃບຕອງອັນນີ້ກໍໄດ້. ໃບມະອຶນະເປື່ອຍຊະ. ເປື່ອຍແລ້ວກໍ ມັນອັນນັ້ນ. ຫໍ່ໃສ່ໃບອັນນັ້ນເນາະ ແຊບເນາະ. ຕອງລຽງບໍ? ບໍ່ ໃບອັນນີ້ກໍຈຳປາ. ເອີ ເນາະ ບໍ່ມີເນາະ ບໍ່ມີໃບຈຳປາຢູ່ແຕ່ ເຮີ້ຍ ເອົາເງິນມາ ຊິໄປຊື້ນ້ຳກ້ອນມາໃສ່ກະຕິກໃຫ້ແມ່ເຖົ້າ ພໍໄດ້ກິນນ້ຳເຢັນ. ຕຳແຫ້ງບໍ່ແຊບຕົວະ. ບໍ່ມີໃສ່ ບໍ່ມີໄດ້ຊານ. ເອີ ຂຶ້ນໄປທາງຫົວໜ້ານີ້ກໍໄດ້ ແຕ່ວ່າ ບໍ່ໄປທາງ ເປັນຕາແຊບແທ້ແມ່ນ້ອງຕາໂນ. ຍັງບໍ່ທັນໃສ່ປາແດກ. ຕຳໝຸ່ນໆໃຫ້ພໍ່ເຖົ້າ. ພໍ່ເຖົ້າກິນໄດ້ ພໍ່ເຖົ້າ. ເພິ່ນບໍ່ມີແຂ້ວ ນີ້ນະ ຄົນເຮັດກະ ຫາກະຂຸດຂຸມຫ້ອງນ້ຳມາ ຫາກະແລ້ວ. ມື້ອື່ນເພິ່ນກະຢູ່ເຮືອນ ບ່າວກະໄປຂາຍເຄື່ອງຄືເກົ່າມື້ອື່ນ. ປາແດກແມ່ເຖົ້າຫອມອີ່ຫຼີເນາະ. ແຊບເລີຍປາແດກ. ເປັນຕາຢາກຜັກແທ້ເດ້ເນາະ ຄືຊິ ໝົກເຮີ້ຍ. ນີ້ ເອີ ໃສ່ເບິ່ງດູ. ຕອນປານິນ. ຜູ້ໃດບັດເມືອເຮືອນນັ້ນ ສ່ຽວແມ່ເຮົາກ່ອນ ສ່ຽວປາແດກມາອີກ. ເຮີ້ຍ ເປັນຕາແຊບເດ້. ຜັກແລ້ວໂຕ ບໍ່ນະ ແຊບເດ້. ໂອ້ຍ ຫອມເດ້. ຄືປາແດກອັນນັ້ນເນາະ. ປາແດກເຮົາມາບໍ່? ບໍ່ ປາແດກອານ້ອຍຊື້ມາໃຫ້ບໍ່? ບໍ່ ປາແດກ ໂອ້ຍ ໃຜຊື້ໃຫ້ນັ້ນ. ນົວ ນ້ຳລາຍແຕກເລີຍ. ຫອມ ຫອມຕິດມືຈັງເລີຍ. ຍວກໆ ບັດນີ້. ມາຮອດນີ້ ບ່າວຈຳມ່ຳກະຂໍຂອບບຸນຂອບຄຸນພໍ່ໆ ແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບເດີ ບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆ ອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ, ໄປໃສມາໃສແຄ້ວຄາດປອດໄພເດີ. ຝາກພໍ່ໆ ແມ່ໆ ເປັນກຳລັງໃຈຄອບຄົວພໍ່ເຖົ້າຄູນ, ແມ່ເຖົ້າຄຳ, ນ້ອງຕຸ່ນ, ສາວແອນນາ, ແມ່ເຖົ້າແກ້ວ ແລະກະແມ່ນ້ອງໂຕໂນ່ ແລະຄອບຄົວບ່າວຈຳມ່ຳແດ່ເດີ. ຝາກພໍ່ໆ ແມ່ໆ ເປັນກຳລັງໃຈໃຫ້ທຸກຄົນເນາະ ໃນໝູ່ບ້ານເຕົາຖ່ານ, ກົດຕິດຕາມບ່າວຈຳມ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆ ຂອງບ່າວຈຳມ່ຳນຳ. ບ່າວຈຳມ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ.